ສະຫວັດດີຄັບ ພົບກັບບ່າວໄຊຄືເກົ່າເນາະ. ຕອນນີ້ບ່າວໄຊກະເລີກງານຮຽບຮ້ອຍແລ້ວທຸກຄົນເນາະ. ຕອນນີ້ຢູ່ເກົາຫຼີກະປະມານທ່ຽງພີ່ນ້ອງເນາະ, ບໍ່ຮູ້ວ່າຢູ່ປະເທດໄທກະຊິປະມານ 10 ໂມງເຊົ້າເນາະ. ມື້ນີ້ບ່າວໄຊກະຊິມາເວົ້າເລື່ອງເນາະ ໜຸ່ມສຸລິນ ຫຼືວ່າຄົນໄທນະ ອຳເພີສັງຂະເນາະ, ເພິ່ນມີແຟນ ຫຼືວ່າເພິ່ນມີເມຍຄົນລາວເນາະ. ເພິ່ນໄດ້ເມຍຄົນລາວ ຄົນສະຫວັນນະເຂດເນາະ ພີ່ນ້ອງເນາະ. ຄົນໄທນະກະເປັນໝູ່ຮ່ວມງານກັບບ່າວໄຊນີ້ເອງເນາະ. ເມື່ອກ່ອນບ່າວໄຊກະເຮັດງານຢູ່ເພັດກະເສມ, ເພິ່ນກະເຮັດງານຢູ່ພະລາມ 2 ແຕ່ຮູ້ຈັກກັນພີ່ນ້ອງເນາະ ເພາະວ່າເພິ່ນມາເຄີຍສົ່ງງານ ໂຮງງານບ່າວໄຊກະສົ່ງດຸສົ່ງບ່ອຍ ກະສະໜິດກັນເນາະ. ສຸດທ້າຍເຮົາກະນັດເຈີກັນ ນີ້ແຫຼະພີ່ນ້ອງ. ເພິ່ນກະບໍ່ຄິດວ່າບ່າວໄຊເພິ່ນຊິເວົ້າເລື່ອງທີ່ວ່າເພິ່ນກັບບ້ານແຟນ ທີ່ວ່າບ້ານເມຍເພິ່ນຢູ່ປະເທດລາວໃຫ້ຟັງເນາະ. ເພິ່ນໄດ້ເມຍກະ 3 ປີ ເພິ່ນກະມີລູກຄົນໜຶ່ງພີ່ນ້ອງເນາະ. ເພິ່ນກະເວົ້າກັບເມຍເພິ່ນວ່າສົງການ ຫຼືວ່າປີໃໝ່ລາວນີ້ລະ ເພິ່ນຊິກັບບ້ານແມ່ຍາຍ. ຖືວ່າໂອກາດດີ ເພິ່ນວ່າຊິໄປທ່ຽວປະເທດລາວຄັ້ງແລກນີ້ແຫຼະພີ່ນ້ອງເນາະ. ເພິ່ນຊິພາເມຍກັບລູກເພິ່ນເມືອພີ່ນ້ອງເນາະ ບ້ານແມ່ຍາຍຢູ່ປະເທດລາວພຸ້ນລະ. ເພິ່ນກະຕົກມາສົງການ ເພິ່ນກະກັບແຫຼະເນາະ, ຂຶ້ນລົດຢູ່ໝໍຊິດ ລົງມຸກດາຫານ ທີ່ ຕມ ຂ້າມສະຫວັນນະເຂດເນາະ. ເພາະວ່າບ້ານແຟນເພິ່ນຢູ່ ເພິ່ນວ່າຢູ່ສະຫວັນ ແຕ່ບ່າວໄຊບໍ່ຮູ້ວ່າຢູ່ບ້ານໃດເນາະ. ເພິ່ນກະຂ້າມໄປແລ້ວ ຕມ ພາສປອດເຮັດໄປຖືກຕ້ອງເນາະ. ຕມ ມຸກດາຫານກະຂ້າມສະຫວັນ ກະຕວດສອບຄົບລຽບຮ້ອຍເນາະ. ເປັນຄົນນັກທ່ອງທ່ຽວນີ້ແຫຼະ ເພິ່ນກະໄດ້ເຮັດແຕ່ພາສປອດທ່ອງທ່ຽວຂ້າມໄປລາວ ໄປບ້ານແຟນ ບ້ານເມຍນີ້ແຫຼະ ເວົ້າງ່າຍໆເນາະ, ຢູ່ສະຫວັນນະເຂດ ບໍ່ຮູ້ວ່າບ້ານໃດເນາະ. ເພິ່ນກະຮອດສະຫວັນປຸບ ແລ້ວກະແມ່ຍາຍກະເອົາລົດມາຮັບແລ້ວ ໄດ້ລູກເຂີຍໄທເນາະ. ແມ່ຍາຍກະຢາກເຫັນລູກເຂີຍຄົນໄທຄັ້ງແລກເນາະ, ເພາະວ່າທາງລາວຖ້າໄດ້ລູກເຂີຍໄທນີ້ ໂອ້ຍ ເພິ່ນຕ້ອນຮັບດີຄືຫຍັງເດ້. ທາງສະຫວັນ ທາງບ້ານບ່າວໄຊນະ ຖ້າໄດ້ລູກເຂີຍໄທນີ້ ໂອ້ຍ ແມ່ຍາຍປຶ້ມຂະໜາດເນາະ. ເພິ່ນກະໄປແຫຼະ ຈາກຕົວເມືອງສະຫວັນກະໄປບ້ານເພິ່ນກະ ໂອ້ຍ ເພິ່ນວ່າຊົ່ວໂມງກວ່າໆ ເກືອບ 2 ຊົ່ວໂມງເນາະ, ບໍ່ຮູ້ວ່າຈັກກິໂລແລ້ວ. ໄປນັ່ງປຸບ ໄປຮອດບ້ານແມ່ຍາຍປຸບ ແລ້ວກະຄົນກະຫຼາຍຄົນແລ້ວມາເບິ່ງເນາະ ມາກິນຂະໜົມ. ເວົ້າງ່າຍໆວ່າຄົນມາແຕ່ກຸງເທບ ບ້ານບ່າວໄຊນີ້ ກະຢາກໄປກິນຂະໜົມນຳຄົນທີ່ມາກຸງເທບ ເພິ່ນເປັນຄົນໄທນະມັນເນາະ, ຄົນກະມາເບິ່ງໃນບ້ານແມ່ຍາຍເພິ່ນນັ້ນແຫຼະ. ນັ່ງກະບໍ່ພໍຮອດ 30 ນາທີແຫຼະ ເພິ່ນເວົ້ານະ ໜຸ່ມສຸລິນເວົ້ານະ ໝູ່ບ່າວໄຊນະ ນັ່ງກະປະມານ ກິນນ້ຳກະກຳລັງອີ່ມ ເວົ້າງ່າຍໆ ບໍ່ເກີນ 30 ນາທີເນາະ ກະມີຄົນໃສ່ຊຸດມາແຫຼະພີ່ນ້ອງເນາະ, ເຕັມສູດມາ ທະຫານຖືປືນມາ ແລະ ລາວກະໄດ້ ນີ້ທີ່ເພິ່ນເລົ່າໃຫ້ຟັງເດ້ ໜຸ່ມສຸລິນທີ່ເຄີຍເຈີເນາະ. ກະນັ່ງໄປນັ່ງມາກະຄືປະມານ 30 ນາທີນີ້ແຫຼະ. ໂອ້ຍ ກະບໍ່ຄິດວ່າເພິ່ນຊິມາແບບໃດເນາະພີ່ນ້ອງ, ເພິ່ນກະຄິດວ່າເຂົາເຈົ້າຊິມາຕ້ອນຮັບ ໝໍກະໄດ້ວ່າ ເຈົ້າໜ້າທີ່ ຫຼືວ່າກອງຫຼອນນັ້ນແຫຼະ ເວົ້າງ່າຍກອງຫຼອນນະ, ນຶກວ່າເພິ່ນຊິມາຕ້ອນຮັບ ມາເບິ່ງວ່າຄົນໄທມາຖືກຕ້ອງບໍ່ ອີ່ຫຍັງນີ້ ຄືກະຄິດມະໂນມະນາໄປຈັ່ງຊັ້ນນະວ່າ ກະບໍ່ຄິດວ່າເພິ່ນຊິມາແບບບອກວ່າ ມາຢູ່ແບບນີ້ບໍ່ໄດ້ເດີພີ່ນ້ອງ ເພິ່ນວ່ານະ ກອງຫຼອນນະ. ຖ້າຈະຢູ່ບ້ານແມ່ຍາຍ ນອນບ້ານແມ່ຍາຍນີ້ ຕ້ອງໄດ້ເສຍເງິນເດ້ ເພິ່ນວ່າ. ອ້າວ ໝໍກໍຕົກໃຈເລີຍພີ່ນ້ອງເນາະ, ໝໍຢ້ານແດ່ກໍ ບໍ່ຮູ້ວ່າກົດໝາຍລາວຊິເປັນຈັ່ງໃດເນາະ, ເພາະວ່າຄັ້ງແລກທີ່ໄປບ້ານແມ່ຍາຍ ເມືອບ້ານເມຍນະ ຄັ້ງແລກ ກໍຄິດວ່າຊິໄປທ່ຽວໃຫ້ມີຄວາມສຸກເນາະ, ຢາກໄປເບິ່ງທຳມະຊາດທີ່ລາວມັນເປັນຈັ່ງໃດ, ເພາະວ່າໜຸ່ມສຸລິນກໍບໍ່ເຄີຍໄປລາວຈັກເທື່ອເນາະ. ເພິ່ນກໍໄປ ກໍຄິດວ່າຊິບໍ່ໄດ້ເຈີສິ່ງທີ່ບໍ່ຄາດຄິດ ຄືກອງຫຼອນບ້ານພີ່ນ້ອງເນາະ ທີ່ວ່າມີອຳນາດ. ເພິ່ນກໍເວົ້າແຫຼະ ຖ້າເສຍເງິນນະຊິໄດ້ຢູ່, ຖ້າບໍ່ໄດ້ເສຍເງິນຕ້ອງກັບເດ້ພີ່ນ້ອງເນາະ ເພິ່ນວ່າ. ຄັນບໍ່ກັບກໍໄປເຊົ່າທີ່ ໄປເຊົ່າຫ້ອງໃນເມືອງເນາະ ທີ່ໃນເມືອງ. ຈາກໃນເມືອງໄປກໍ ຫ້ວຍ ກໍຫຼາຍກິໂລເຕີບເດ້ເນາະ. ເພິ່ນກະທຳທີ່ຖືກຕ້ອງມາເລີຍ ພາສປອດ ກາງພາສປອດໃຫ້ເບິ່ງລຽບຮ້ອຍ ນີ້ມາຖືກຕ້ອງຕາມກົດໝາຍ. ກະອະທິບາຍໃຫ້ເພິ່ນຟັງເນາະ ຄືວ່າແມ່ຍາຍກະ ຄົນນີ້ກໍບໍ່ຍອມເນາະ ຖ້າຢາກຢູ່ບ້ານແມ່ຍາຍຕ້ອງເສຍເງິນ ເພິ່ນກໍເວົ້າໄປເວົ້າມາກໍເສຍເທົ່າໃດ ໜຸ່ມສຸລິນວ່ານະ ໝູ່ບ່າວໄຊກໍວ່າເສຍເທົ່າໃດ ຊິເອົາເທົ່າໃດນະ ປະມານນີ້ເນາະ ເພິ່ນກໍວ່າ ໂອ້ຍ ຂັ້ນຕ່ຳກໍ 2000 ພຸ້ນແຫຼະ ເພິ່ນວ່າຈັ່ງຢູ່ໄດ້. ໂອ້ຍ ເວົ້າໄປເວົ້າມາກໍເຫິງເຕີບພຸ້ນແຫຼະ ເຂົາເຈົ້າກໍເວົ້າຊ່ອຍນະ ໃຫ້ຄົນບ້ານອື່ນເມືອງ ບ້ານໃກ້ຄຽງ ບ້ານເອງນີ້ກໍຊິເອົາສ່ຳໃດ ນີ້ກໍລູກເຂີຍຂ້ອຍເນາະ ແມ່ຍາຍເວົ້າກໍປະມານນີ້ ເຈົ້າກໍຄືຊິໂພດແທ້ ກ່ອນຂ້ອຍມາຂ້ອຍກໍບອກພໍ່ບ້ານ ນາຍບ້ານຢູ່ເນາະ ເພິ່ນກໍວ່າບໍ່ກ່ຽວແຫຼະ ນາຍບ້ານກັບກອງຫຼອນມັນບໍ່ຄືກັນເດ້ ເພິ່ນວ່າ ເພິ່ນກໍເວົ້າໄປຈັ່ງຊີ້ ພໍ່ບ້ານກໍຄືພໍ່ບ້ານ ກອງຫຼອນກໍຄືກອງຫຼອນເນາະ ສຸດທ້າຍເວົ້າໄປເວົ້າມາແຮ່ງໄປກັນໃຫຍ່ເນາະ ສຸດທ້າຍກໍຕ້ອງຍອມເສຍໃຫ້ກອງຫຼອນ 2000 ບາດ ພີ່ນ້ອງ ເສຍໃຫ້ກອງຫຼອນບ້ານ 2000 ບາດ ເພິ່ນຈຶ່ງງຽບ ເພິ່ນຈຶ່ງເວົ້າຄ່ອຍລົງ ພີ່ນ້ອງ ໜຸ່ມສຸລິນບອກ ໂອ້ ເພິ່ນພໍໄດ້ເງິນເທົ່ານັ້ນແຫຼະ ໃຈເຢັນໆ ບໍ່ຕ້ອງກົວ ເພິ່ນວ່າ ບໍ່ຕ້ອງຢ້ານ ດຽວຊິຄຸ້ມຄອງເອງໃນໝູ່ບ້ານ ເພິ່ນວ່າ ພໍໄດ້ເງິນເທົ່ານັ້ນ 2000 ນີ້ ຊິຄຸ້ມຄອງໜຸ່ມສຸລິນເອງ. ໂອ້ໂຫຍ ໜຸ່ມສຸລິນນະ ບໍ່ຄິດເລີຍວ່າຊິໄປເຈີກອງຫຼອນລີດໄຖ ພີ່ນ້ອງເນີ. ໄດ້ຍິນແຕ່ວ່າເຂົາເວົ້າ ເຂົາວ່າ ບໍ່ຄິດວ່າຊິມາເຈີກັບຕົວເອງ. ສຸດທ້າຍກໍໄດ້ເສຍເງິນ 2000 ຈຶ່ງຢູ່ໄດ້ບ້ານແມ່ຍາຍ. ໂອ້ ກໍກ່ອນຊິມາກໍຖາມແມ່ຍາຍ ບໍ່ເປັນຫຍັງບໍ່? ເມືອບ້ານເມືອເມືອງກໍບໍ່ຢ້ານອັນນັ້ນນີ້ບໍ່? ເພິ່ນວ່າ ໂອ້ຍ ລາວກໍເຄຍພໍ່ບ້ານ ຫຍັງກໍມາຖືກຕ້ອງແຫຼະ ພາສປອດກໍບອກຂອບພໍ່ບ້ານແຫຼະເນາະ ກໍຢູ່ໄດ້ຢູ່ດອກ ພໍ່ບ້ານວ່າ. ໝໍກໍ ໂທ້ ກໍມາແລ້ວ ຢາກມາຢູ່ແລ້ວເນາະ ມາທ່ຽວລາວກໍບໍ່ເຄີຍເຫັນເນາະ ມີລູກນ້ອຍນຳ ກັບແຟນຄົນລາວ ກໍຢາກເອົາລູກນ້ອຍມາອວດແມ່ຍາຍແດ່ແຫຼະເນາະ. ສຸດທ້າຍກໍຄືເວົ້າຫັ້ນແຫຼະ ກອງຫຼອນລີດໄຖຫັ້ນແຫຼະ ພີ່ນ້ອງເນາະ ບໍ່ໃຫ້ກໍບໍ່ຍອມ. ໜຸ່ມສຸລິນກໍ ໂອ້ ຕື່ນເຊົ້າມາ ຢູ່ ທີແລກວ່າຊິຢູ່ເປັນອາທິດພຸ້ນແຫຼະ ຕື່ນເຊົ້າມາກໍ ໂອ້ຍ ບໍ່ໄຫວ ໝໍວ່າ ໝໍຫອບມາແຕ່ເຊົ້າເລີຍ ຢ້ານມີຜູ້ໃໝ່ມາອີກນະ ກໍພາລູກພາເມຍກັບມາເລີຍ ເທີກໍໄດ້ ບໍ່ໄດ້ຄິດມະໂນມະນີອີ່ຫຍັງ ຕື່ນມື້ເຊົ້າມາກໍມາເລີຍ ຂຶ້ນລົດວັງໆ ມາສະຫວັນ ຂ້າມມຸກດາຫານ ມາຮອດໝໍຊິດຄືເກົ່າ ມາວ່າ ໂອ້ຍ ບໍ່ໜ້າໄປເນາະ. ສຸດທ້າຍ ເທີກັບເມຍນະກໍເລີກກັນ ພີ່ນ້ອງເນາະ ໄດ້ເລີກກັນ ຢູ່ກັນມາ 5 ປີ 6 ປີນີ້ກໍຕ້ອງເລີກກັນ ພີ່ນ້ອງເນາະ. ຕັ້ງແຕ່ນັ້ນເທີກໍເວົ້າໃຫ້ຟັງ ໄປເຈີທີ່ບໍ່ຄາດຄິດ ທີ່ວ່າເຈີກອງຫຼອນບ້ານລີດໄຖ ເອົາເງິນ 2000 ບໍ່ໃຫ້ກໍບໍ່ຍອມ. ສິ່ງທີ່ໜຸ່ມສຸລິນໄດ້ເຈີເນາະ ມີບໍ່ຄົນໄທກຽດທີ່ວ່າລາວໄປທ່ຽວໄທເຈີກອງຫຼອນ ຫຼືກອງໂຈນລີດໄຖ ມັນແມ່ນຄວາມຈິງ. ສຸດທ້າຍກໍໝູ່ບ່າວໄຊເພິ່ງເວົ້າໃຫ້ຟັງເນາະວ່າແມ່ນຄວາມຈິງ ກອງຫຼອນບ້ານນີ້ເວົ້າບໍ່ຮູ້ເລື່ອງເນາະ ໃຊ້ແຕ່ອຳນາດກົດໝາຍບ້ານໂຕເອງ ບໍ່ໄດ້ຟັງເຫດຜົນວ່າເຮົາມາຖືກຕ້ອງ ພາສປອດນັກທ່ອງທ່ຽວ ຂ້າມມາຈາກໄທມາລາວ ແລ້ວກໍເຮັດຖືກຕ້ອງເບິດ ແຕ່ມາແພ້ອຳນາດກອງຫຼອນລີດໄຖນີ້ແຫຼະ ຢູ່ບໍ່ໄດ້ ເທີວ່າບໍ່ມີຄວາມສຸກ ດຽວກໍວ່າຢ້ານຄົນນັ້ນມາ ມາລີດໄຖອີກ. ໂອ້ຍ ຕື່ນມື້ເຊົ້າກໍຂ້າມມາເລີຍແລ້ວ ຂຶ້ນລົດ ເຂົ້າໄປໃນເມືອງສະຫວັນ ແລ້ວກໍຂ້າມມຸກດາຫານ ຮອດໝໍຊິດພຸ້ນລະ. ຕັ້ງແຕ່ນັ້ນໝໍກໍບໍ່ມາອີກ ປະເທດລາວນີ້ຄືຊິບໍ່ມາອີກ ແຕ່ວ່າກໍຈຳເປັນ ກໍຈົນໄດ້ເລີກກັບແຟນ ກໍຄືຊິບໍ່ໄດ້ມາລະບັດນີ້ ເພາະວ່າບໍ່ໄດ້ເມຍຄົນລາວແລ້ວເດ້ ເລີກກັບຄົນລາວແລ້ວ ໄດ້ລູກໜຶ່ງ. ຕອນນີ້ລູກເທີກໍ ຫ້ວຍ ໃຫຍ່ແລ້ວ ຈະ 10 ຂວບແລ້ວ ພີ່ນ້ອງເນາະ. ໂອ້ ນີ້ແຫຼະບ້ານເຮົາທີ່ຍັງບໍ່ແກ້ໄຂ ຍັງທີ່ກິນປຽບຄົນຕ່າງຊາດ ຫຼືວ່າຄົນມາທ່ຽວ. ບໍ່ໜ້າລະ ຄົນປະເທດເຮົາບໍ່ຄ່ອຍຈະມີຄົນນິຍົມມາທ່ຽວ ຫຼືວ່າຄົນໄທມາເທົ່າໃດເນາະ. ສ່ວນໃຫຍ່ບໍ່ເຫັນຄົນຕ່າງຊາດເນາະ ວ່າແຫ່ແບບ ເຂົ້າມາລາວ ທ່ຽວລາວນີ້ ກໍຍ້ອນຈັ່ງຊີ້ບໍ່ຈັກ ກົດໝາຍກອງຫຼອນນີ້ບໍ່ຈັກເນາະ. ນີ້ບ່າວໄຊເວົ້າເລື່ອງທີ່ວ່າໝູ່ໂດນຢູ່ລາວນີ້ ຢູ່ສະຫວັນ ບໍ່ຮູ້ວ່າບ້ານໃດເນາະ ຄືໜຸ່ມສຸລິນ ສັງຂະນີ້ແຫຼະ ພາເມຍກັບລູກມາຄັ້ງແລກ ກໍຢາກວ່າຢາກມາທ່ຽວລາວໃຫ້ມີຄວາມສຸກ ສຸດທ້າຍກາຍເປັນທຸກ ລະແວງຢ້ານກັບປານນັ້ນເນາະ. ນີ້ແຫຼະຊີວິດຂອງຄົນລາວ ທີ່ຍັງບໍ່ແກ້ໄຂ ພີ່ນ້ອງເນາະ ໃຊ້ແຕ່ອຳນາດຕົວເອງ. ພີ່ນ້ອງເນາະ ບ່າວໄຊກໍຊິຈົບຄລິບໄວ້ພຽງສ່ຳນີ້ເນາະ. ຄລິບໜ້າຈັ່ງພໍ້ກັນໃໝ່. ສຳບາຍດີ.